ຕັ້ງແຕ່ມີໂຮງງານນ້ຳຕານມິດພົນ. ໃນຫຼາຍໆປີທີ່ຜ່ານມາ, ທີ່ເມືອງໄຊບູລີ, ແຂວງສະຫວັນນະເຂດ, ຊາວກະສິກອນຈຳນວນຫຼວງຫຼາຍໃນຂົງເຂດດັ່ງກ່າວ ກໍໄດ້ບຸກເບີກເນື້ອທີ່ການປູກອ້ອຍຂາຍໃຫ້ແກ່ໂຮງງານ ໃນຮູບແບບການລົງທຶນ 2+3, ເຊິ່ງຊາວສວນຈະຮັບຜິດຊອບດ້ານທີ່ດິນ ແລະ ແຮງງານ, ສ່ວນໂຮງງານຈະສະໜອງແນວພັນ, ຝຸ່ນ, ວິຊາການ ແລະ ການຮັບຊື້ອ້ອຍ. ການຜະລິດດັ່ງກ່າວ ໃນໄລຍະຜ່ານມາກໍເຫັນວ່າດີສົມຄວນ, ເຊິ່ງຊາວສວນສ່ວນໃຫຍ່ກໍມີຜົນກຳໄລ. ຂ້າພະເຈົ້າເອງກໍໄດ້ເຮັດການປູກອ້ອຍນຳບໍລິສັດຫັ້ນແຕ່ປີ 2007 2008 ເນາະ, 2008 2009 ມາ ກໍຖືວ່າການຜະລິດກໍຖືວ່າປີແລກເນາະ ກໍຖືວ່າໄດ້ອ້ອຍຢູ່ 1,200 ເນາະ, 1,200 ກວ່າໂຕນ ຖືວ່າເປັນເງິນຢູ່ຕົກຢູ່ 200 ກວ່າລ້ານເນາະ, ກໍໄດ້ມາໃຊ້ໜີ້ບໍລິສັດເນາະ, ກະເຫຼືອໃຊ້ເບື້ອງແລກ ເພາະວ່າການລົງທຶນຫຼາຍ ເຮົາບຸກເບີກພື້ນທີ່ເນາະ ຖືກເຮັກຕາໜຶ່ງ 25,000 ຫາ 30,000 ແລ້ວມາບວກຄ່າປູກອີກ ເປັນທຶນຄ່າໃສ່ປຸ໋ຍ ຄ່າແນວພັນອ້ອຍສົ່ງເພິ່ນເນາະ, ກໍຖືວ່າເຫຼືອໃຊ້ຢູ່ປະມານຢູ່ 20 ລ້ານເນາະ ປີແລກຫັ້ນ. ໃນປີຕໍ່ມາພວກເຮົາກໍຕັດຕໍ່ອ້ອຍຫັ້ນ ຖືວ່າໄດ້ເນາະ, ຂ້າພະເຈົ້າເອງກໍຖືວ່າເຫຼືອເງິນໃຊ້ຢູ່ປີໜຶ່ງ ຄືປີນີ້ເນາະ ປີປັດຈຸບັນນີ້ກໍຕົກຢູ່ 40 ລ້ານ 50 ລ້ານເນາະ ໄດ້ໃຊ້ເງິນຫັ້ນເນາະ ໃນປູກອ້ອຍ 10 ເຮັກຕາ. ຢ່າງໃດກໍຕາມ, ຊາວສວນຈຳນວນໜຶ່ງກໍມີການຫຼຸບທຶນ ແລະ ບໍ່ສາມາດໃຊ້ໜີ້ຕົ້ນທຶນທີ່ໂຮງງານລົງໃຫ້ກ່ອນໄດ້ ແລະ ກໍກາຍເປັນໜີ້ສິນ. ຕັດເຂົ້າປີທີສອງນີ້ກະໄດ້ 900 ກວ່າໂຕນນີ້ກະໄດ້ເງິນຢູ່ປະມານ 600,000 ກວ່າບາດ. ຖືວ່າໜີ້ສິນພໍ່ນີ້ຄິດຈະວ່າຄືຊິເບິດ, ມາເບິ່ງບັນຊີເຮົາກໍວ່າບໍ່ມີກຳໄລ. ມາເບິ່ງແລ້ວບາດນີ້ ເພິ່ນແຈ້ງໜີ້ອອກມາໃຫ້ພໍ່ນຳຫຼັງ ວ່າຍັງເປັນໜີ້ຂອງເພິ່ນຢູ່ 174 ລ້ານ. ຫຼັງຈາກນັ້ນພໍ່ກໍໄດ້ຄົ້ນຄວ້າເບິ່ງກັບບັນຊີກັບຫົວໜ້າແປງວ່າມັນເປັນແນວໃດໜີ້ພໍ່. ທຳມະດາປົກກະຕິພໍ່ນີ້ເບິດແລ້ວໜີ້ ອ້ອຍມັນຖືວ່າເບິດແລ້ວໜີ້ສິນ. ຖ້າວ່າບໍ່ໄດ້ກຳໄລກໍຖືວ່າພົ້ນແລ້ວຈາກໜີ້ວ່າ. ມາຄົ້ນຄວ້າກັນເບິ່ງແລ້ວບັນຊີມັນບໍ່ດຸ່ນດ່ຽງກັນເນາະ. ມາເບິ່ງໜີ້ສິນຂອງຜູ້ອື່ນມາຕົກຂອງພໍ່ ກໍເປັນປຸ໋ຍເປັນໄຖອີ່ຫຍັງຕ່າງໆ ມາຕົກເປັນໜີ້ຂອງພໍ່ ມາກວດ ກະມາເບິ່ງແລ້ວໝໍຫົວໜ້າແປງນີ້ມາລົງບັນຊີແລ້ວບໍ່ຖືກຕ້ອງ. ຫຼັງຈາກນັ້ນເຂົ້າໄປສະຫຼຸບບັນຊຸມບັນຊີກັນ ພໍ່ກໍເລີຍວ່າ ດຽວນີ້ຖ້າວ່າມັນເປັນແນວນີ້ ກໍຖືວ່າຢາກໃຫ້ທາງບໍລິສັດນັ້ນປົດໜີ້ອອກ ປົດໜີ້ອອກໃຫ້ ເພາະວ່າໜີ້ສິນນີ້ຜ່ານມານີ້ຄືຊິພົ້ນໄປແລ້ວອະ. ຖ້າວ່າບໍ່ໄດ້ກຳໄລກໍຕ້ອງເຮັດປີໃໝ່ຕ້ອງໄດ້ ເພາະວ່າມາໄລ່ລຽງເບິ່ງບັນຊີກໍມັນກໍກົງກັນ. ນີ້ມັນເປັນແນວນັ້ນ ແລ້ວເພິ່ນກໍວ່າ ຊິຄົ້ນຄວ້າເບິ່ງໃຫ້ ເບິ່ງບັນຊີກໍຊິເຄຍໃຫ້ ຕາມເບິ່ງພວກຫົວໜ້າແປງ ມາເບິ່ງພວກຫົວໜ້າແປງ ກໍເພິ່ນກໍເລີຍວ່າຊິຄົ້ນຄວ້າໃຫ້. ກໍເພິ່ນກໍບໍ່ໄດ້ວ່າໃດເລີຍ. ດຽວນີ້ມັນກໍ 4-5 ປີແລ້ວຕິ? ແລ້ວເພິ່ນກໍປະເລີຍ ກໍເລີຍບໍ່ໄດ້ເຂົ້າໄປປູກໃຫ້ພໍ່ເລີຍ. ພໍ່ກໍບໍ່ໄດ້ບອກໃຫ້ເພິ່ນຢາ ແຕ່ວ່າເພິ່ນບໍ່ໄດ້ເຂົ້າໄປປູກເລີຍ. ມາເບິ່ງອ້ອຍນີ້ກໍຖືວ່າງາມດີຢູ່ເນາະ ຫາກແຕ່ວ່າເລື່ອງໜີ້ສິນມັນເຄຍກັນບໍ່ໄດ້ນຳໂຕນີ້. ແລ້ວເພິ່ນກໍໃຫ້ພໍ່ເຊັນຮັບສະພາບໜີ້ໂຕ 174 ລ້ານນະ ພໍ່ລະບໍ່ເຊັນ. ເພາະວ່າໜີ້ອັນໜຶ່ງກໍມາເບິ່ງພວກຫົວໜ້າແປງນີ້ກໍປອມແປງລາຍເຊັນເນາະ ລາຍເຊັນຂອງທີ່ຂອງຜູ້ອື່ນມາໃສ່ຂອງພໍ່. ສາເຫດມັນເປັນແນວນັ້ນ. ຈາກນັ້ນເພິ່ນກໍເລີຍບໍ່ໄດ້ປູກໄດ້ຫຍັງໃຫ້ພໍ່. ສາເຫດເປັນຫຍັງກໍບໍ່ມາປູກ? ກໍບໍ່ຮູ້ນຳບໍລິສັດ ເພາະວ່າພໍ່ກໍບໍ່ໄດ້ບອກວ່າໃຫ້ເຂົາເຈົ້າວ່າບໍ່ໃຫ້ປູກ ກໍບໍ່ໄດ້ເວົ້າ ມີແຕ່ໃຫ້ປູກຕໍ່. ເລື່ອງໜີ້ສິນນີ້ຫຍັງກໍພິຈາລະນາເຄຍກັນໄປນຳຫຼັງວ່າ ຖ້າມັນໂຕໃດມັນບໍ່ລົງລອຍກັນກໍ ບໍ່ເອົາອອກກໍເອົາອອກ ເພາະວ່າມັນເປັນແນວນັ້ນໄປເນາະ. ບໍລິສັດອາດຈະຊິບໍ່ມີບັນຫາດອກ ບັນຫາແຕ່ວ່າພະນັກງານຂອງບໍລິສັດປະຈຳເຂດນັ້ນເນາະ ຍັງຢາກວ່າມີບັນຫາກັບຊາວສວນເນາະ ໃນການໄຖ ບາງເທື່ອໄຖລາບໆໄປ ໄຖດິນໄດ້ບໍ່ໄດ້ມາດຕະຖານ. ກໍລະນີວ່າ 30 ເນາະ ໄຖຫັ້ນໄດ້ແຕ່ 20 ເຊັນ ຫຼືວ່າ 25 ໃນກໍລະນີໜຶ່ງ. ບາດນີ້ບາງເທື່ອປູກເນາະ ບັນຫາມັນປູກໃຫ້ປະຊາຊົນຢູ່ນີ້ຫັ້ນ ປູກ ກາຍລະດູເນາະ. ທຳມະດາເຮົາຈະປູກເດືອນຕຸລາຫາເດືອນພະຈິກເນາະ ໃນເດືອນໜຶ່ງເນາະ ຫຼືວ່າເດືອນ 9 ກັນຍາຫາເດືອນພະຈິກຫັ້ນ. ບາງເທື່ອເຮັດໃຫ້ປະຊາຊົນເປັນໜີ້ ເດືອນທັນວາ ເດືອນກຸມພາກໍປູກເນາະ. ກາຍລະດູການປູກແລ້ວ ມັນຕົກເດືອນ 1 ເດືອນ 2 ແລ້ວຈຶ່ງໄດ້ປູກ ເລີຍເອົາຈັກດູດນ້ຳດູດຫຍັງມາຕັ້ງ ຕິດຕັ້ງໃຫ້ ແລ້ວດູດນ້ຳຂຶ້ນຕະຫຼອດ ປູກ ເອົາຄົນປູກໄດ້ຍົກລ່ອງໄດ້ ປູກນ້ຳລາດ ເອົານ້ຳຂຶ້ນມາຮອດລ່ອງ ແລ້ວກໍເອົາອ້ອຍຜັກລົງໃສ່ດິນ ແລ້ວກໍໃສ່ຝຸ່ນໃສ່ຫຍັງ ສັບ ສັບ ແລ້ວກໍເອົາລົດອີແຕນນ້ອຍກົບ ເພື່ອຊິແລ້ວເບິດນີ້ ບໍ່ແມ່ນທຳມະດາ ອັນເອົາຄົນປູກຫັ້ນນະ ກົບດິນນັ້ນກໍໄດ້ ແລ້ວຜົນສຸດທ້າຍລະອ້ອຍເລີຍບໍ່ໄດ້ຕັດຈັກລຳ ກໍເສຍ ຮອດມັນ ຜົນປະໂຫຍດມັນກໍເທົ່າໃດເດືອນ ເພື່ອຮົ້ວທັງຮົ້ວທັງໄປສັງຢູ່ນີ້ນະ ດູແລຈົນອ້ອຍບໍ່ອອກ ຜູ້ເຈົ້ານອກ ຈັ່ງຍົກເລີກການມາເຝົ້າມາດູໃນປີນັ້ນ. ພະເຈົ້າເຫັນມັນອອກ ອ້ອຍບໍ່ໄດ້ຕັດຈັກລຳ ເພິ່ນລະວ່າຈະປູກທົດແທນຄືນ ໂດຍບໍ່ເຂົ້າໜີ້ໃນປີຕໍ່ໄປ. ບັດຮອດປີຕໍ່ໄປກໍເພິ່ນເອົາວ່າ ໃນປີຕໍ່ໄປກໍຈະປູກສວນເຈົ້າເປັນຜູ້ທີແລກ ຖ້າບໍ່ແລ້ວຂອງເຈົ້າແລ້ວ ມັນບໍ່ໄປປູກຂອງຜູ້ອື່ນ ເພາະມັນພາດປີນີ້ແລ້ວ ຈະຂໍປູກທົດແທນຄືນ. ບາດແລ້ວລະຕົກມາປີ ມາປູກທົດແທນຄືນກໍຊັກຊ້າເກົ່າ ເປັນຫຍ້າພັນມັນເຂົ້າບໍ່ໄດ້ ມັນປຸຍມັນໃສ່ຮອງພື້ນໄດ້ບໍ່ໄດ້ເດ້ ຈົນຄວາຍເຂົ້າກິນກໍບໍ່ໄດ້. ຮົ້ວມັນຍັງດີ ເຂົາບໍ່ໄດ້ປ່ອຍງົວຄວາຍເຂົ້າເດ້ ຂອງມັນ ມັນຫຍ້າພັນແກ່ແລ້ວປ່ອຍເຂົ້າ ມັນບໍ່ເຂົ້າຊັ້ນເລີຍຂອງມັນ. ອັນນີ້ເອົາລົດມາໄຖ ໄຖກໍແບບລັກສະນະແບບວ່າປູກທົດແທນຄືນ ມັນບໍ່ແມ່ນຕັ້ງໃຈມາໄຖ ບາດເຂົາມາໄຖພຽງແຕ່ມື້ໜຶ່ງ ຢ່າງຫຼາຍກໍ 2 ຊົ່ວໂມງ 5-6 ໂມງຈຶ່ງແລ່ນເຂົ້າມາໄຖ. ຄິດວ່າແຫຼະ ເປັນເຫຼືອນ້ຳມັນເຫຼືອຖັງມາແຕ່ແປງອື່ນ ຈົ່ງໄວ້ແຫ່ໄວ້ ພໍໄດ້ມາໄຖ. ຄັນເຂົາມາໄຖ ໂທບອກວ່າ ໂອ້ ເຂົາເຂົ້າໄຖສວນແລ້ວ ແລ່ນເຂົ້າມາ ລົດເພິ່ນອອກລະ ໝົດນ້ຳມັນລະ. ເປັນເດືອນກໍໄຖບໍ່ແລ້ວ ສະເພາະໄຖເປີດໜ້າກໍໄດ້. ບາດນີ້ຫຍ້າພັນມັນຫຼາຍ ມັນມາປູກມັນບໍ່ລົງແລ້ວ ບາດນີ້ມັນອູດຫົວໝູຫຍັງ ຈົນບໍ່ຈັກແນວເຮັດ ປູກອີກກໍບໍ່ອອກອີກ ບາດນີ້ມັນຊ້ຳຊ້ອນ ບັດໃຫ້ເຊັນເຈົ້າຂອງສວນເລີຍ ບໍ່ໄດ້ເຊັນ ຈັ່ງວ່າຍັງຄ້າງກັນ ບັດຈັ່ງວ່າມີບັນຫາກັນອັນນັ້ນ. ເຂົ້າໜີ້ຊາວສວນນີ້ 10 ໂຕນ ຫາກແຕ່ວ່າໃຫ້ຊາວສວນໃຊ້ຄືນ 15 ໂຕນ. ຖ້າເອົາມາປູກໃນສວນພໍ່ນີ້ 100 ໂຕນ ກໍຕ້ອງໄດ້ໃຊ້ເພິ່ນ 150 ໂຕນ. ອັນໜຶ່ງນະ ອັນສອງມາປຸ໋ຍ ບາດນີ້ ເລື່ອງລາຄາປຸ໋ຍ ລົງໃສ່ອ້ອຍເຮົາເນາະ ປຸ໋ຍທຳມະດາລາຄາທ້ອງຕະຫຼາດຖືວ່າ 500-600 ບໍ ຫຼືວ່າ 700-800 ວ່າໃສ່ອັດຕາຕ່າງປະເທດເນາະ ມາລົງໃສ່ໜີ້ຊາວສວນນີ້ກໍຕົກຢູ່ 1,000 ກວ່າບາດ. ແລະພາກສ່ວນໜີ້ສິນຕ່າງໆອີກ ບາດນີ້ຂອງປະຊາຊົນເຕົ້າໂຮມກັນໜີ້ເຈົ້າ ນັບແຕ່ເຈົ້າບຸກເບີກປ່າ ເຄຍຣິງ ຫຼືວ່າໄຖລາໜຶ່ງ ລາສອງ ລາສາມ ພວນ ປູກ ລວມເປັນຕົ້ນທຶນທັງເບິດແລ້ວ ກໍເພິ່ນກໍໄດ້ອອກອີກ ມັນໂຕນີ້ຄືຊິເປັນ 6 ເປີເຊັນ. ສົມມຸດວ່າຂຽນມາລາຄາເຄຍຣິງນີ້ ເຮັກຕາໜຶ່ງ 19,000 ຖືຍົກຕົວຢ່າງ ບັດເຂົາອອກມານຳຫຼັງ ມັນຈະລື່ນເກົ່າ ລື່ນທີ່ມັນເອົາປີທີສອງມາເລີຍ ເພາະວ່າລາຄາມັນຂຶ້ນ ຂຶ້ນ ຂຶ້ນ ຍັບຂຶ້ນ ຍັບຂຶ້ນ ຍັບຂຶ້ນທຸກປີນະ ຄ່າເຄຍຣິງ. ຕົກລົງກັນ 17,000 ແຕ່ມັນເຂົ້າໜີ້ຂ້ອຍ 19,500 ມັນຂຶ້ນແນວໃດ ຂ້ອຍກໍເລີຍເສຍຫົວໄປຈັ່ງຊັ້ນ ກໍຢ່າມັນເລັກໆນ້ອຍໆ ກໍເລີຍເອົາ. ນີ້ສອງຄັນລົດເລີຍ ກໍແລ້ວເລີຍ ບໍ່ໄດ້ແຈ້ງໃຫ້ລາວທັນ ບໍ່ເຫັນເລີຍເນາະ. ສຳລັບລົດ 10 ລໍ້ມັນກໍຊິຕົກປະມານ ຊຸດໜຶ່ງມັນກໍມັນມີໄດ້ 10 ກວ່າໂຕນເນາະ 14-15 ໂຕນຕ້ອງໄດ້ ກໍເປັນອ້ອຍເຫ່ຍ ອ້ອຍເສຍ ສອງຄັນລົດ ບໍ່ໄດ້ແຈ້ງມາໃຫ້ລາວເລີຍ ຜູ້ກໍ່ສ້າງ. ເພິ່ນຖາມພໍ່ວ່າ ຮູ້ຈັກບໍ່ເບີລົດ? ໂຍມບໍ່ຈັກແລ້ວ ຮູ້ຈັກເປັນຜູ້ມາ ບໍ່ໄດ້ຈັກມາແລ້ວ ໃຫ້ຂ້ອຍຖາມແນວໃດເບີລົດ ວ່າຊັ້ນນະ ວ່າ ແລ້ວສະພາບທີ່ ສົນໃຈເລື່ອງພື້ນທີ່ ຄິດວ່າພື້ນທີ່ເຮົາອາດຈະບໍ່ຮອດ 17.16. ຕົວຈິງມັນເທົ່າໃດ? ເພາະວ່າພື້ນທີ່ເພິ່ນວັດແທກລວມ ປະກົບຫັ້ນ ເພິ່ນວັດແທກລວມເບິດ ເບິດຂອບເຂດເລີຍ ແລ້ວເສັ້ນຮ່ອງເປັນ ມັນມີຮ່ອງກໍບໍ່ໄດ້ ມີເສັ້ນທາງຜ່ານກາງ ແລ້ວກໍມີໜອງ ມີໜອງບຸກເບີກ ແຕ່ວ່າເພິ່ນເຂົ້າພື້ນທີ່ວ່າເປັນເຂົ້າງານບຸກເບີກ ງານປູກ ກໍບໍ່ໄດ້ຍົກເວັ້ນພື້ນທີ່ ຊັ້ນເຮັດໃຫ້ຕົ້ນທຶນໃນຂອງເຮົາມັນຂຶ້ນສູງ. ຄັນຊັ້ນມາເບິ່ງຢູ່ໃນບັນຊີແລ້ວເຫັນໄດ້ໃນແຜນວາດຕ່າງໆ ເພິ່ນ ລົດຂີ້ໄລ່ເອົາໝົດ ແລ້ວບໍ່ໄດ້ຮັບ ອັນນ່າ ຫ້ວຍຮ່ອງ ຊັ້ນສະເໜີທາງບໍລິສັດ ອັນນ່າ ເພິ່ນລົງມາແທກຄືນໃຫ້ໃໝ່ ແທກຄືນໃຫ້ໃໝ່ ພັດມີແຕ່ 15.27 ໄລ່ນີ້ເຮົາແມ່ນ ແຕ່ນີ້ມັນເຂົ້າໄປແລ້ວ 17.16 ຊັ້ນນີ້ນະ ຕອນມັນເຂົ້າໄປແລ້ວ ເພິ່ນບໍ່ໄດ້ລົດ ຍັງປ່ຽນແປງບັນຊີບໍ່ໄດ້. ຊັ້ນມາເບິ່ງແລ້ວ ຖ້າມັນເກີນຕົວຈິງ ຄືເພິ່ນເວົ້າ ມັນເກືອບ 2 ເຮັກຕາແລ້ວ 2 ເຮັກຕານີ້ມັນກໍບໍ່ແມ່ນນ້ອຍ ຖ້າມັນເຂົ້າເປັນຕົ້ນທຶນ ແຕ່ຄ່າປຸກເບີກ ງານເຄລິງຕ່າງໆ ເປັນປຸຍ ມັນເຂົ້ານີ້ໄປທັງໝົດ. ຄັນຖ້າມັນເປັນໃບຂາວແລ້ວ ມັນຈະບໍ່ສູງ ມັນຈະຢູ່ຈະສະຫງັດຄືກອສີໄຄນີ້ ໝົດເທົ່ານີ້ແຫຼະ ຄືວ່າບໍ່ເຮັດຫຍັງບໍ່ໄດ້ແຫຼະ ເປັນລຳແຫຼະ ເປັນເຫງົ້າຄືສີໄຄນີ້. ສຳລັບອ້ອຍປາຍຝົນນີ້ບໍ່ຫຼາຍ ຖ້າວ່າອ້ອຍຕໍນີ້ມັນຈະເປັນຫຼາຍກວ່ານີ້ ບາງພັນມັນຈະຫຼາຍກວ່າ. ແກ້ແນວໃດລະນີ້ ພະຍາດອັນນີ້? ມີແຕ່ຂ້າຖິ້ມ ມີແຕ່ໄຖປູກໃໝ່ຢ່າງດຽວ. ເງິນ ແລະ ກ່ຽວແກ່ເລື່ອງບັນຊີການໄລ່ ອັນນີ້ຢາກໃຫ້ເພິ່ນນັດແກ້ເລື່ອງບັນຊີບໍ່ ເລື່ອງການຂີ້ໄລ່ເດັ່ນໆ ຊາວສວນເຮົາບໍ່ເຂົ້າໃຈດອກ. ໃບແກ່ອ້ອຍເຂົ້າໄປໄລ່ບັນຊີ ມັນເຮັດອອກມາມັນຍາວເທົ່າໃດ ຊິເຂົ້າໃຈບໍ່? ເບິ່ງບໍ່ເຂົ້າໃຈເລີຍ. ຊາວສວນຊິເຂົ້າໃຈໄດ້ບໍ່ ແຕ່ລະຄົນກໍໄດ້ຮັບການຂີ້ໄລ່ ເຮັດໄລ່ບັນຊີ ໄລ່ລົບຫັ້ນລົບນີ້ ເອົາແກ່ອ້ອຍໂຕນີ້ເຂົ້າໄປ ໄປລົດຄ່າໄຖ ເອົາໂຕນີ້ເຂົ້າໄປແກ່ລົບແນວພັນ ແກ່ຄັນໜ້າເຂົ້າໄປ ໄປລົບປຸຍ ເຮັດໃຫ້ຊາວສວນເຮົາມັນຊິເຂົ້າໃຈປານໃດ ລະດັບປະຊາຊົນ. ຫວັງຢ່າງຍິ່ງວ່າ ອົງການຈັດຕັ້ງທີ່ກ່ຽວຂ້ອງຈະຊຸກຍູ້ ແລະ ໃຫ້ການຊ່ວຍເຫຼືອຊາວກະສິກອນທີ່ເປັນໜີ້ສິນ ເພື່ອເຮັດໃຫ້ເຂົາເຈົ້າສາມາດຟື້ນຕົວໄດ້ ແລະ ພັດທະນາການຜະລິດຂອງເຂົາເຈົ້າໄປຕາມແນວທາງຂອງພັກ ແລະ ລັດທີ່ໄດ້ວາງອອກ ແລະ ຫວັງຢ່າງຍິ່ງວ່າ ນີ້ຈະເປັນບົດຮຽນທີ່ສຳຄັນໃຫ້ແກ່ຄົນອື່ນໆ ທີ່ຈະມີສະຕິລະມັດລະວັງຕົວ.